ຄົນສ່ວນໃຫຍ່ເນາະ ຄິດວ່າການທີ່ເຮົານັ້ນຂາດທຶນຈາກການເທຣດນີ້ໄປ ອາດຈະເປັນເພາະວ່າໃຈຮ້ອນ, ຄວບຄຸມອາລົມບໍ່ໄດ້ ຫຼືວ່າເຮົາບໍ່ມີຄວາມຮູ້ຫຼາຍພໍກ່ຽວກັບການເທຣດ. ອັນນີ້ຖາມວ່າມັນມີສ່ວນບໍ່? ມີເນາະ. ແຕ່ຕຸ້ຍຈະມາແນະນຳເນາະ ສາມຢ່າງຫຼັກໆ ທີ່ຖ້າຫາກທຸກຄົນມີແລ້ວ ທຸກຄົນສາມາດທີ່ຈະເທຣດ ແລະ ມີກຳໄລຈາກຕະຫຼາດໄດ້ ແລະ ຢູ່ລອດໃນຕະຫຼາດໄລຍະຍາວ. ມັນຈະມີອີ່ຫຍັງແດ່ເນາະ? ຖ້າທຸກຄົນຂາດຕົວໃດຕົວໜຶ່ງໄປ ແນ່ນອນວ່າທຸກຄົນກະບໍ່ສາມາດຈະທຳກຳໄລຈາກຕະຫຼາດໄດ້ຄືກັນ. ຊຶ່ງໂຕທີໜຶ່ງເນາະ ດ້ານຂອງວິທີການ ຫຼືວ່າເທັກນິກ. ຊຶ່ງສຳລັບໂຕນີ້ເນາະ ແນ່ນອນວ່າກ່ອນທີ່ເຮົາຈະເທຣດໃຫ້ມີກຳໄລ ເຮົາກໍຕ້ອງມີວິທີການ ມີເທັກນິກແມ່ນບໍ່ ວ່າເຮົາຈະເທຣດໃນຮູບແບບໃດ ເຮົາຈະໃຊ້ວິທີໃດໃນການເທຣດ ໃນການເກັງກຳໄລຈາກຕະຫຼາດ. ອັນນີ້ຄືແນ່ນອນຢູ່ແລ້ວເນາະ ຄືທຸກຄົນຕ້ອງຮູ້ທາງດ້ານຂອງເທັກນິກ ແລະ ວິທີການເທຣດ. ແລະ ໂຕທີສອງກໍຄືໃນເລື່ອງຂອງການ Money Management. ຊຶ່ງ Money Management ນີ້ທຸກຄົນໄດ້ຍິນມາຫຼາຍແລ້ວເນາະ ແຕ່ວ່າກະຫຼາຍຄົນຍັງປະຕິບັດບໍ່ໄດ້ໃນຈຸດນີ້ເນາະ. Money Management ນີ້ກໍຄືການຈັດການເງິນ, ການຈັດການພອດຂອງເຮົາ ໃຫ້ຢູ່ໃນລະດັບຄວາມສ່ຽງທີ່ເຮົາຍອມຮັບໄດ້ ແລະ ຢູ່ໃນຄວາມສ່ຽງທີ່ມັນເໝາະສົມ, ບໍ່ສ່ຽງຫຼາຍເກີນໄປ. ຊຶ່ງບາງຄົນນີ້ນະ ມີງົບຫຼາຍໄດ໋ ທີ່ເຂົ້າມາເນາະ ທັກມາສອບຖາມປຶກສາຕຸ້ຍກໍມີຫຼາຍເນາະ. ບາງຄົນແມ່ນງົບໃນການເທຣດເນີ້ຍ 4-5 ພັນດອນ ແຕ່ເປັນຫຍັງຄືຍັງບໍ່ສາມາດທີ່ຈະຍັງທຳກຳໄລຈາກຕະຫຼາດໄດ້ເນາະ? ກໍຄືນີ້ລະ ເຮົາຍັງຂາດການຈັດສັນພອດຂອງເຮົາເນີ້ຍ ໃຫ້ມັນຊັດເຈນວ່າ ພອດທີ່ເຮົາເທຣດຕ້ອງການທີ່ຈະເກັງກຳໄລ ທີ່ເຮົາຍອມຮັບຄວາມສ່ຽງໄດ້ ເຮົາຍອມຮັບໄດ້ເທົ່າໃດ ແລະ ໃນການທີ່ການເທຣດຂອງເຮົາເດ້ ເຮົາຈະໄປລັອດ ຈະໄປອໍເດີລະເທົ່າໃດ ທີ່ເຮົາຍອມຮັບຄວາມສ່ຽງໄດ້ ແລະ ເບິ່ງວ່າມັນມີໂອກາດທີ່ເຮົາຈະແກ້ໂຕໃນການເທຣດ ເວລາທີ່ເຮົາໄປຜິດທາງ ໃນກໍລະນີທີ່ເຮົາພາດນີ້ນະ ເຮົາຈະໄປເທົ່າໃດ ຈຶ່ງສາມາດທີ່ຈະແກ້ໃນຈຸດທີ່ເຮົາຜິດພາດໄດ້ເນາະ ມີໂອກາດທີ່ຈະກັບມາໄດ້. ທຸກຄົນບໍ່ໄດ້ມີການວາງການຈັດສັນພອດໃຫ້ມັນຊັດເຈນເລີຍ. ທຸກຄົນມີງົບຫຼາຍກໍຈິງ ແຕ່ທຸກຄົນບໍ່ໄດ້ຈັດສັນພອດ ບໍ່ໄດ້ມີການເບິ່ງພອດຂອງເຮົາວ່າເຮົາຄວນຈະໄປເທົ່າໃດໃຫ້ມັນເໝາະສົມກັບຕົ້ນທຶນຂອງເຮົາ ກັບຄວາມສ່ຽງທີ່ເຮົາຈະໄດ້ຮັບ. ນີ້ລະຫົວໜ່ວຍທີ່ທຸກຄົນຂາດໄປ. ແລະ ໂຕທີສາມກໍຄືທາງດ້ານຂອງ mindset. Mindset ຫຼືວ່າຈິດຕະວິທະຍາໃນການເທຣດນີ້ ເຊິ່ງມັນກວມລວມເອົາບໍ່ວ່າຈະທາງດ້ານຂອງການຄວບຄຸມອາລົມເນາະ, ຄວາມໂລບ, ຄວາມຢ້ານ, ການມີວິໄນໃນການເທຣດຕ່າງໆ ຫຼືວິທີຄິດ ມຸມມອງທີ່ເຮົາເບິ່ງການເທຣດນີ້ນະ ມັນເປັນແບບໃດ. ອັນນີ້ຄື mindset ຫຼືວິທີຄິດເນາະ ຈິດຕະວິທະຍາ. ຄືໂຕນີ້ເນາະ ສິ່ງທີ່ເຮົາຈະຕ້ອງໄດ້ມີກໍຄືໃນດ້ານຂອງການຄວບຄຸມຕົວເອງ, ຄວບຄຸມອາລົມຂອງຕົວເອງ ຫຼືວ່າການມີສະຕິຮູ້ໂຕຢູ່ຕະຫຼອດນີ້ນະ ຈະຕ້ອງແບບຝຶກສະມາທິໃຫ້ຫຼາຍຂຶ້ນເນາະ. ແນ່ນອນ ຖ້າວ່າການເທຣດເຮົາຜິດພາດພຽງແຕ່ 2-3 ນາທີເນາະ ຫຼືວ່າເຮົາໃຊ້ອາລົມເຂົ້າໄປມີສ່ວນຮ່ວມ, ໃຊ້ອາລົມໃນການຕັດສິນໃຈ ໃນການອອກອໍເດີເນີ້ຍ ພຽງແຕ່ 2-3 ນາທີ ເງິນຂອງເຮົາອາດຈະຫາຍໄປໃນພິບຕາໄດ້ເລີຍ. ສະນັ້ນເນາະ ສາມຢ່າງນີ້ນະ ບໍ່ວ່າທາງດ້ານຂອງເທັກນິກ ຫຼືວ່າວິທີການເນາະ, Money Management ແລະ Mindset ນີ້ນະ ຖ້າຫາກໃຫ້ຕຸ້ຍປຽບທຽບໄດ້ ປຽບສະເໝືອນກັບຕັ່ງທີ່ມີສາມຂາ. ຕັ່ງທີ່ມີສາມຂາ ມັນສາມາດຕັ້ງໄດ້ບໍ່? ມັນສາມາດຕັ້ງໃຫ້ຢູ່ໄດ້ບໍ່ ໂດຍທີ່ບໍ່ລົ້ມ? ຕັ້ງໄດ້ເນາະ. ແຕ່ຖ້າວ່າມັນຂາດຂາໃດຂາໜຶ່ງໄປ, ຕັ່ງທີ່ມີສອງຂາ ມັນຕັ້ງຢູ່ບໍ່? ບໍ່ຢູ່. ນີ້ລະເນາະ ຖ້າວ່າເຮົາຢາກຈະທຳກຳໄລຈາກການເທຣດ ສິ່ງທີ່ເຮົາຈະຕ້ອງມີ ນັ້ນກໍຄືສາມຢ່າງນີ້ ຄືທີ່ຕຸ້ຍໄດ້ເວົ້າໄປ ນັ້ນກໍຄືວິທີການ, Money Management ກໍຄື ແລະ Mindset.